ສຸມາຄາລະວະ ຂໍຟ້າຂໍຝົນ ຂໍຟ້າຂໍແສງ. ເອົາ ປັດຈຸບັນນີ້ເນາະ ທ່ານບັ້ງໄຟຂອງພີ່ນ້ອງບ້ານນາໄຊເຮົາເນາະ ໃຫ້ການສະໜັບສະໜູນໂດຍທ່ານເຄື່ອງສຽງອີວີ ມາຮອດມາເຖິງແລ້ວ ກະກຽມລົງທະບຽນເດີເນາະ ລົງທະບຽນ ສຳລັບບັ້ງໄຟບ້ານນາໄຊຂອງພວກເຮົາມີນ້ຳໜັກ 5 ກິໂລເນາະ ສະໜັບສະໜູນໂດຍເຄື່ອງສຽງອີວີ ໂດຍທາງສະຖານທີ່ທ່ອງທ່ຽວບໍລິບູນສາມ ຂອງທ່ານອຳພອນເນາະ ສະຖານທີ່ທ່ອງທ່ຽວບໍລິບູນສາມເນາະ ໃຫ້ການສະໜັບສະໜູນ ແຕ່ວ່າຜູ້ໃຫ້ການສະໜັບສະໜູນຫຼັກຂອງງານ ຂອງບັ້ງໄຟບ້ານນາໄຊຂອງພວກເຮົາ ກໍຄືທາງເຮຍອາຕູ ເຈົ້າຂອງທີ່ສະໜັບສະໜູນເນາະ ລົງທະບຽນແລ້ວກໍກະກຽມລ້າງເລີຍເດີ ສຳລັບບັ້ງໄຟບ້ານນາໄຊເນາະ ເອົາມາຫາທາງຟາມອີວີພີ້ເດີເນາະ ເພາະວ່າຜູ້ລະ ສຳລັບບັ້ງໄຟບ້ານນາໄຊເນາະ ມາຮອດແລ້ວ ຖືວ່າເອົາມາລົງທະບຽນນຳຟາມຕູ້ອີວີ ເອົາມາລ້າງນຳຟາມຕູ້ອີວີ ແລ້ວກໍມາລົງທະບຽນນຳຄະນະກຳມະການເນາະ ແຈ້ງແລະປະຊາສຳພັນຄືແນວນັ້ນເນາະ ເອົາມາລ້າງນຳທາງ ພວກເຮົາກໍ ຍັບຕົວເຂົ້າມາແລ້ວ ປີນີ້ກໍກຽມຊ່ວງເນາະ ກຽມຊ່ວງ ແລ້ວກໍມາລົງທະບຽນຕາມລະບຽບການຂອງທາງຄະນະກຳມະການເພິ່ນໄດ້ວາງໄວ້ ຈັ່ງຊັ້ນກໍກຽມຂຶ້ນຫ້າງເລີຍເນາະ. ເອົາ ອີກເທື່ອໜຶ່ງ ສຳລັບບັ້ງໄຟບ້ານນາໄຊເນາະ ທ່ານຜູ້ໃຫ້ພອນສີ ຮອງນາຍບ້ານເປັນຜູ້ເອົາມາລົງທະບຽນເນາະ. ສຳລັບບັ້ງໄຟບ້ານນາໄຊເນາະ ມາຂໍລ້າງນຳທາງຜູ້ຄາດຫົວສີຂາວ ນຸ່ງເສື້ອອີວີເນາະ ນຸ່ງໃສ່ເສື້ອອີວີ ຄາດຫົວສີຂາວເນາະ ບໍລິຫານທາງດ້ານເສດຖະກິດ ແລະ ການເງິນເນາະ ຈາກຂອງຄົນລາວຄົນຈິດໃຈ ໃຫ້ການອຸປະຖຳຄ້ຳຊູ ໃຫ້ການສະໜັບສະໜູນໃນນາມຂອງພວກເຮົາມື້ນີ້ເນາະ ເຈົ້າຂອງສະຖານທີ່ເນາະ ເຈົ້າຂອງຮ້ານບິດຄັບ ເຈົ້າຂອງຮ້ານອາຫານໄທຫວານ ແລ້ວກໍຕາມດ້ວຍທາງເຮຍອານເນາະ ແລ້ວກໍທ່ານພັດທະນາເນາະ ສຳນັກງານໃຫຍ່ຕັ້ງຢູ່ບ້ານສີວິໄລ ເມືອງໂພນໂຮງ ແຂວງວຽງຈັນ ສາຂາໄປທາງແຂວງອຸດົມໄຊ ແລະ ແຂວງຫົວພັນ ແລ້ວກໍພາກສ່ວນໃດມາຮອດມາເຖິງແລ້ວ ສຳລັບງານເນາະ ບັ້ງໄຟເຮົາມື້ນີ້ເປັນທີ່ຮຽບຮ້ອຍແລ້ວ ກະກະກຽມບັ້ງໄຟຂຶ້ນສູ່ເວທີເນາະ. ເຈົ້າ ໃຫ້ທຸກຄົນ ເຮົາແມ່ນບໍ່ສາມາດໃຫ້ພວກທ່ານແຂ່ງເປັນເວລາ ກໍຄືສຳລັບບັ້ງໄຟແສນ ແລະ ບັ້ງໄຟລ້ານເນາະ ລົງທະບຽນເປັນຈຳນວນເງິນ 500,000 ກີບ ສຳລັບບັ້ງໄຟ ເຈົ້າ ກະພາກສ່ວນທີ່ມາຮອດຈອດເຖິງ ກະກຽມລ້າງບັ້ງໄຟ ຫຼັງຈາກລ້າງບັ້ງໄຟແລ້ວ ກະກະກຽມລົງທະບຽນໃຫ້ໄຟຂຶ້ນຫ້າງ. ປັດຈຸບັນນີ້ 1 ໂມງແລ້ວເນາະ ບັ້ງໄຟເຮົາຫາແຕ່ຈຸດສີ່ບັ້ງ ແລ້ວພວກເຮົາຈະໄດ້ປິດການຈູດບັ້ງໄຟຕອນ 6 ໂມງ 30 ນາທີ. ດັ່ງນັ້ນ ພວກເຮົາຈຶ່ງຂໍແຈ້ງ ແລະ ປະຊາສຳພັນມາຍັງບັນດາເຈົ້າຂອງບັ້ງໄຟທີ່ມາຮອດແລ້ວເນາະ ກະຖືວ່າໃຫ້ກະກຽມລົງທະບຽນເປັນທີ່ຮຽບຮ້ອຍ ລ້າງເປັນທີ່ຮຽບຮ້ອຍ ເອົາບັ້ງໄຟຂຶ້ນເວທີໄດ້ເລີຍເນາະ ແຈ້ງນຳຄະນະກຳມະການພວກເຮົາ. ຂໍຂອບໃຈເນາະ ສຳລັບຜູ້ໃຫ້ການສະໜັບສະໜູນ ເບຍຂອງຄົນລາວຄົນຈິງໃຈ ໃຫ້ການສະໜັບສະໜູນພາກລັດດ້ວຍດີມາຕະຫຼອດ ແລ້ວງານຂອງພວກເຮົາມື້ນີ້ຈະເປັນໄປບໍ່ໄດ້ ຖ້າບໍ່ມີເບຍລາວເປັນຜູ້ໃຫ້ການສະໜັບສະໜູນ ໃຫ້ການອຸປະຖຳຄ້ຳຊູເນາະ. ຂໍຂອບອົກໃຈນຳເບຍລາວ ເບຍຂອງຄົນລາວຄົນຈິງໃຈ. ຈະຂໍແຈ້ງມາຍັງທຸກພາກສ່ວນທີ່ເອົາລົດເຂົ້າມາທາງໃນ ຫ້າມເອົາເຂົ້າມາຢູ່ໃນ ເອົາກຽມຈູດໄປໂລດເນາະ. ສະນັ້ນ ລັບລົດລາງຂອງບັນດາທ່ານເນາະ ຖືວ່າຫ້າມຈອດຢູ່ໃນຂົງເຂດເວທີຟາມເນາະ. ຂໍຂອບອົກຂອບໃຈ ໂມງ 30 ນາທີ. ປັດຈຸບັນນີ້ເນາະ ກະຖືວ່າ 1 ໂມງແລ້ວເນາະ. ດັ່ງນັ້ນຈຶ່ງຂໍແຈ້ງໃຫ້ຈູດຢູ່ຟາມສາມ ແລະ ຟາມສີ່ ຂໍແຈ້ງໃຫ້ປະຊາສຳພັນຄືແນວນັ້ນເດີເນາະ. ແຈ້ງບັນດານັກທຸລະກິດ ຜູ້ປະກອບການ ບັນດາເຈົ້າຂອງບັ້ງໄຟທັງຫຼາຍເນາະ. ມີເຄື່ອງລົງ ລັກໆນ້ອຍໆ ກໍຈັດໄປເລື້ອຍໆ ສຳລັບບ້ານນາໄຊເນາະ. ຂອບໃຈສຳລັບກອງໄຟບ້ານນາໄຊ ຜູ້ໃຫ້ການສະໜັບສະໜູນ ເຈົ້າຂອງແບຣນ EV ເນາະ ເຈົ້າຂອງ EIP ເນາະ ຜູ້ໃຫ້ການສະໜັບສະໜູນ ແລ້ວກໍທ່ານທີ່ຕ້ອນຮັບສະຫວັດດີທ່ານທອງຕາ ແລ້ວກໍຕາມດ້ວຍທ່ານອຳພອນ ປະຊາສຳພັນອີກເທື່ອໜຶ່ງເນາະ ສຳລັບລົດປັດຈຸບັນນີ້ຕາມທາງ ລົງທະບຽນໄປແລ້ວເນາະ ການບັ້ງໄຟແສນລົງທະບຽນໄປແລ້ວ 500,000 ກີບເນາະ ເປັນຈັ່ງໃດເນາະ ລ້ານແລ້ວລະບໍ່? ຕະຫຼາດດອກ ປະຊາສຳພັນເດີ ຄົນມີທີ່ເດີ ຄືມາເດີ ເພື່ອບໍ່ໃຫ້ມັນຄ້າງເສຍເວລາ ແຕ່ວ່າ 3-4 ໂມງແລ້ວແຍກກັນຂຶ້ນເນາະ. ຂອງພວກເຮົາຈະບໍ່ໃຫ້ຈູດເດີ. ທາງຄະນະກຳມະການກາງ ເຈົ້າ ອັນນີ້ເປັນບັ້ງໄຟຂອງບ້ານນາໄຊເນາະ ທີ່ໃຫ້ການສະໜັບສະໜູນໂດຍເຄື່ອງສຽງ EV ເນາະ ຂອງທາງເຮຍອາໂຕ້ໃຫ້ການສະໜັບສະໜູນ. ຂໍທາງສະຫາຍໂຕ້ຍກວດກາຂອງຊາວບ້ານນາໄຊພວກເຮົາ ຈູດບູຊົມບູຊາ ຂໍຟ້າຂໍຝົນເນາະ. ຈັ່ງຊັ້ນພະນັກງານປະຈຳ EV ເນາະ ກວດກາໃຫ້ແດ່ເດີ ເອົາຂຶ້ນຕິດຕັ້ງຊ່ວຍແດ່ ເພາະວ່າພວກເຮົາບໍ່ຖະໜັດໃນການຕິດຕັ້ງ ບໍ່ຊີ້ນຳນຳພາການຕິດຕັ້ງບັ້ງໄຟເນາະ. ຂໍແຈ້ງມາຍັງທຸກພາກສ່ວນອີກເທື່ອໜຶ່ງເນາະ ຖ້າພາກສ່ວນໃດ ທາງອະນຸກຳມະການຕິດຕາມເບິ່ງວ່າມັນເຂົ້າແລ້ວ ຫຼືມັນງາມບໍ່ ຈັ່ງຊັ້ນຂໍແຈ້ງມາ. ເປັນນະຄອນກຳລັງຈະເອົາຂຶ້ນຫ້າງ ຕິດຕາມຊົມລະອຽດນຳກັນ ບັນດາທ່ານແຂກຜູ້ມີກຽດທຸກພາກສ່ວນເນາະ ກຳເປັນທີ່ຮຽບຮ້ອຍ ບັນດາທ່ານທຸກພາກສ່ວນກະກຽມຊົມ ແລະ ເຊຍນຳກັນ. ສຳລັບບັ້ງໄຟບ້ານນາໄຊ ມອບໃຫ້ທາງຮອງນາຍບ້ານ ກໍຄືທາງສະຫາຍພອນສີເນາະ ໃຫ້ກຽດຂຶ້ນຈູດບັ້ງໄຟ ນາຍບ້ານ ໃຫ້ກຽດຂຶ້ນຈູດບັ້ງໄຟ. ທະບຽນກະກະກຽມລົງທະບຽນນຳທາງຄະນະກຳມະການພວກເຮົາເດີ. ເປັນມື້ງາມຍາມດີ ປະຈຳມື້ຂອງບຸນຕະໂສກເນາະ. ເອົາ ເປັນຈັ່ງໃດ ຮຽບຮ້ອຍແລ້ວບໍ່ ການກິນ ດອກຄະນະບ້ານນາໄຊໃຫ້ກຽດຂຶ້ນຈູດບັ້ງໄຟເນາະ. ຂໍເຊີນທາງສະຫາຍພອນສີ ເຂົ້າໄປຈູດບູຊາຂອງບັນດາອຳນາດການປົກຄອງບ້ານນາໄຊ ໃຫ້ການສະໜັບສະໜູນໂດຍທາງເຄື່ອງສຽງແບຣນ. ພ້ອມບໍ່ເຕີຍ? ພ້ອມບໍ່? ເອົາ ຟັງນຳເດີ. ເອົາ ຕໍ່ໄປເປັນອັນດັບ ຕໍ່ໄປເປັນບັ້ງໄຟອັນດັບທີ 5 ກໍຄືບັ້ງໄຟຂອງບ້ານນາໄຊ. ໜຶ່ງ ໄປ! ເອົາ ຂຶ້ນໄປແລ້ວ. ອັນນີ້ເປັນບັ້ງໄຟຂອງພີ່ນ້ອງຊາວບ້ານນາໄຊເນາະ ມາຮ່ວມເປັນສ່ວນບຸນສ່ວນກຸສົນ ຂໍຟ້າຂໍຝົນນຳຟ້ານຳເນາະ ປະຈຳປີ 2025 ຕາມຮີດຕາມຄອງ. ຂອບອົກຂອບໃຈນຳທັງຜູ້ໃຫ້ການສະໜັບສະໜູນການຈູດບັ້ງໄຟປີນີ້ເນາະ ບັນດາທ່ານ ບັນດານັກທຸລະກິດ ພໍ່ຄ້າຊາວຂາຍ ສະໜັບສະໜູນໂດຍທຶນຮຽນຕໍ່ຕ່າງປະເທດເນາະ. ຂອບອົກຂອບໃຈທາງວຽງນະ ເນາະ ຖືວ່າເພິ່ນເຂົ້າຮ່ວມ. ແລະ ຄະນະກຳມະການເນາະ ສຳລັບທາງຄະນະກຳມະການ ອະນຸກຳມະການຮັບຜິດຊອບກວດກາເນາະ ການຄືທາງສະຫາຍ ເອົາ ການກະກຽມເດີ ເພື່ອຈະມອບໃຫ້ສະຫາຍພອນສີນຳໜ້າມາທາງເດີ ສະຖານທີ່ນັ່ງ ສະຖານທີ່ຢືນ ທ່ານທີ່ລົງທະບຽນແລ້ວກໍໃຫ້ ແຕ່ວ່າຈູດບໍ່ທົ່ວບໍ່ທັນ. ໄດ້ມາຮອດມາເຖິງແລ້ວ ລົງທະບຽນ ມາລົງທະບຽນແຈ້ງປະຊາສຳພັນ. ແລ້ວສຳລັບພາກສ່ວນໃດທີ່ລົງທະບຽນແລ້ວເປັນທີ່ຮຽບຮ້ອຍ ໃຫ້ໄປເປັນອັນດັບທີ 1 ປະຊາສຳພັນແດ່ສຳລັບບ້ານໂພນຄຳ ຄວນເຊັກຕົງນີ້ເດີ ສຳລັບບ້ານໂພນຄຳ ໜອງນາງ ນະມໍ ບັ້ງໄຟ. ພາກສ່ວນ ໂດຍສະເພາະກັບພາກສ່ວນທີ່ລົງທະບຽນ ກໍຄືທາງທີມງານຂອງບ້ານໂພນຄຳ ຕ້ອງລະບໍ່ ທາງທີມງານໄມ່ກົວເມຍ ເປັນບັ້ງໄຟອັນດັບທີ 6 ໃນງານຂອງພວກເຮົາມື້ນີ້ເນາະ ໃຫ້ກຽດເຊີນຊວນໂດຍທີມງານ. ເອົາ ກຽມ ພ້ອມບໍ່? ເອົາ ຫ້າ ສີ່ ສາມ ສອງ ໜຶ່ງ ໄປ! ເປັນບັ້ງໄຟຂອງບໍລິສັດວຽງນະຄອນເນາະ ຂຶ້ນໄປແລ້ວ ຂຶ້ນສູ່ ເອົາ ກ້າວຂຶ້ນສູ່ເສັ້ນໄຊ ຂຶ້ນສູ່ເມກ. ເອົາ ເປັນຈັ່ງໃດ ທາງຄະນະກຳມະການເຮົາຕິດຕາມກວດກາ ວຽງນະຄອນເຮົາຂຶ້ນໄປເປັນສຳເລັດທີ່ຮຽບຮ້ອຍເນາະ ທາງບໍລິສັດວຽງນະຄອນໃຫ້ທຶນຮຽນຕໍ່ຕ່າງປະເທດເນາະ. ຂໍຂອບໃຈເນາະ ທີ່ມີການປະກອບສ່ວນເອົາບຸນ ເອົາວຽງນະຄອນເດີ. ເອົາ ກູ້ໄພເນາະ ກພ 69 ໃສ່ເຂົ້າມາງານເຂົ້າບໍ່ໄດ້ເນາະ ຂໍອະນຸຍາດແຈ້ງແດ່. ຕ່າງໆທີ່ມາຮອດແລ້ວເນາະ ສຳລັບປີມາຕະຫຼອດເນາະ ແລ້ວກະຕັ້ງແຕ່ໃຈດີ ຄືທີ່ອາແກ້ວ ເຈົ້າຂອງສະຖານທີ່ແຫຼ່ງທ່ອງທ່ຽວ ຕ້ອງການຂໍຂອບໃຈ ແຕ່ວ່າສຳລັບການແຂ່ງຂັນຂອງພວກເຮົາມື້ນີ້ ລະແມ່ນເຮົາບໍ່ໄດ້ແຂ່ງ ຈະເປັນການແຂ່ງຂັນບໍ່ ພວກເຮົາຄວາມງາມບໍ່ ແລ້ວແຈ້ງທາງຄະນະກຳມະການຂອງພວກເຮົາອີກເທື່ອໜຶ່ງ. ຂໍປະກາດລະບຽບທີ່ເປັນຄະນະກຳມະການລົງທະບຽນເອົາເນາະ ຂໍແຈ້ງໃນປະຊາສຳພັນກັນນະ. ເອົາບັ້ງໄຟມາຮອດມາເຖິງແລ້ວ ກໍສະເໜີທາງຄະນະກຳມະການ. ຖ້າອີ່ມເຕັມປາກເພິ່ນ ໂອ້ ຈັດເຕັມທີ່. ລົງໄປເລີຍນະ.